ສະບາຍດີທຸກຄົນ, ມື້ນີ້ພາພໍ່ແມ່ພີ່ນ້ອງມາເລາະບຸນເນາະ, ບຸນບ້ານສາວເຈ້ວເດີ. ມື້ນີ້ບ້ານນາກອຍ ຫຼືວ່າບ້ານໂນນສຳລານເນາະ, ນະຄອນໄກສອນ ແຂວງສະຫວັນນະເຂດທຸກຄົນ. ຂ້ອຍກໍໄດ້ມາຮອດແລ້ວເນາະ. ມີແຕ່ເຂົ້າປຸ້ນນະເຮີ້ຍ, ບໍ່ມີລາບຊີ້ນ. ບໍ່ມີແລ້ວເຮີ້ຍ ເບິດໄປແລ້ວ. ພາບຍໍເຂົ້າປຸ້ນ ເປັນແນວໃດ? ມ່ວນຄັກ. ມ່ວນແຕ່ເມື່ອຍ ຮ້ອນ. ມື້ບໍ່ໄດ້ແຫ່ຫັ້ນ ລົມເຕີດເຕີດ ພັດລົມແລ້ວນີ້ຫາ ມື້ແຫ່ກະລົມສ່ຳນີ້ລະ ເສລົມສ່ຳໃດຊະ. ມື້ລົມແຮງກວ່ານີ້ ພາຈົນຊິບຸນໄມ້ກຸ້ມໆ. ສົງໄສເຈົ້າບໍ່ໄດ້ແຫ່ຊື່ໆເດ້ນີ້, ເຈົ້າເຕັ້ນໄປນຳເດ້ນີ້, ເຈົ້າຈຶ່ງຮ້ອນ. ຄົນໜຶ່ງແລ້ວຂະຫຍາຍ ໃສ່ແນວໄມ້ຖູໄມ້ຖີ່ກໍບໍ່ມີ. ປາດ ກໍໃຫ້ຂ້ອຍຈັບກິນໄດ້ນີ້ໂລດບໍ່ນີ້? ເຂົ້າປຸ້ນ ເອົາມາໃຫ້ຫຼາຍແທ້ ຊິກິນເບິດຢູ່ບໍ່ນີ້? ມາທຸກຄົນ ມາກິນເຂົ້າປຸ້ນກ່ອນເດີບັດນີ້. ບໍ່ມີລາບບັດນີ້. ມາກິນເຂົ້າປຸ້ນ. ຊິໄປໃສຕໍ່ບັດນີ້? ມາເພື່ອນໝູ່ເຂົາ ໄປນັ່ງຖ້າເຂົາຢູ່ພຸ້ນ. ໂອ້ໂຫ ລົງມາເຂົ້າວັດແລ້ວກໍລົງໄປນຳເຂົາບັດນີ້. ມີແຕ່ຂຶ້ນແລ້ວກໍລົງວັດແຄ່ນັ້ນແຫຼະ. ທຸກຄົນ ດຽວຂ້ອຍຊິຂໍໂຕພາພໍ່ແມ່ພີ່ນ້ອງເລາະເບິ່ງເນາະວ່າໃນງານມີຫຍັງແດ່. ທຸກຄົນ ຂ້ອຍຊິພາທຸກຄົນໄປເບິ່ງເຂົາເຈົ້າ ອັນແຫ່ຢູ່ວັດກ່ອນເນາະ. ສາວເຈ້ວເພິ່ນໄປກ່ອນແລ້ວ ພໍ່ແມ່ພີ່ນ້ອງເອີຍ. ຫາກະກິນເຂົ້າຢາຂ້ອຍຫາ ກິນເຂົ້າປຸ້ນແລ້ວກະກິນລາບນຳໜ້ອຍໜຶ່ງເນາະ, ກິນລາບຊີ້ນໜ້ອຍໜຶ່ງ ແລ້ວກະຊິລົງວັດແລ້ວບັດນີ້. ໃຜທີ່ເຂົ້າມາເບິ່ງຄລິບນີ້ກະຝາກເບິ່ງໂຄສະນາໃຫ້ເດີພໍ່ແມ່ພີ່ນ້ອງ. ດຽວຊິພາເຂົ້າໄປເບິ່ງໃນວັດວ່າມັນຊິມີຫຍັງແດ່ເນາະ, ມີຂອງຂາຍຫຍັງແດ່. ປີແລກທີ່ຂ້ອຍໄດ້ມາບຸນບ້ານນາກອຍທຸກຄົນ. ຄວາມຈິງບ້ານນີ້ກໍຢູ່ໃກ້ນາຂ້ອຍ, ຢູ່ໃກ້ບ້ານ ບ້ານອັນໃກ້ກັນຢູ່ ແຕ່ວ່າບໍ່ຄ່ອຍໄດ້ມາ ເພາະວ່າເຮົາບໍ່ຄ່ອຍໄດ້ຮູ້ຈັກໃຜຫັ້ນນະ. ກໍເລີຍບໍ່ຄ່ອຍໄດ້ມາ. ມາທຸກຄົນ ດຽວເຮົາຊິພາໄປເບິ່ງເດີວ່າມີຫຍັງແດ່ເນາະ. ເຂົ້າໄປເບິ່ງຂ້າງໃນກັນເລີຍທຸກຄົນ. ດຽວມາເບິ່ງສາວເຈ້ວນີ້ເມົາແລ້ວທຸກຄົນເອີຍ, ຈັກເມົາແດດຫຼື ສາວເຈ້ວມ່ວນຂະໜາດ ມ່ວນຄັກເນາະເຮີ້ຍ. ມ່ວນ ຈັກປີແລ້ວບໍ່ໄດ້ມີ ປີກາຍບໍ່ໄດ້ມີແລ້ວເນາະ. ເກີດມາຫາກະໄດ້ຕໍ່ກັບຕອນນີ້. ສາວບ້ານນາກອຍເດ້ນີ້. ຖ່າຍໃກ້ຫຼາຍບໍ່ໄດ້ເນາະ ເຂົາແກ້ ບຸນບ້ານເຮົາກໍຊິມີປະມານນີ້ເນາະທຸກຄົນ. ມື້ນີ້ຫາມີບຸນອັນບ້ານຫຼັກ 35 ນຳເນາະ. ດຽວຕອນແລງໆ ປະມານ 3-4 ໂມງກໍຊິອອກໄປຖ່າຍຕອນເຂົາເຈົ້າຈູດບັ້ງໄຟຢູ່ບ້ານຫຼັກ 35 ໃຫ້ທຸກຄົນໄດ້ເບິ່ງເນາະທຸກຄົນ. ແຕ່ບ້ານອັນນີ້ຄືແບບມັກມ່ວນແຮງທຸກຄົນ ແຫ່ເຕັມທີ່ ເພິ່ນວ່າ ແຫ່ແລ້ວແຫ່ອີກ ແຫ່ບໍ່ຢຸດຈັກເທື່ອເນາະ. ບໍ່ຫຼາຍ ແລ້ວກໍມີບັ້ງພໍ່ໃຫຍ່ຢູ່ຫຼັກ 3 ບໍ່ຮູ້ວ່າຊິມີຫຼາຍບໍ່ ດຽວຊິໄປສະຖານທີ່ເບິ່ງເນາະທຸກຄົນ. ແດດທຸກຄົນ ແດດບໍ່ແຮງ ແຕ່ວ່າຮ້ອນໆເນາະ. ແຕ່ກໍວ່າແຫ່ດົນອີ່ຫຼີເນາະນີ້ເນາະ ແຫ່ດົນ ແລ້ວກໍຮູ້ສຶກວ່າເພິ່ນມັກມ່ວນອີ່ຫຼີເດ້ທຸກຄົນເອີຍ. າຍບັ້ງແລ້ວທຸກຄົນ ແຕ່ຖ່າຍນຳບໍ່ທັນເນາະ. ສອງ ສອງເຄິ່ງ. ຄັກຫຼາຍ ຄັກຫຼາຍເນາະ ໂອ້ຍ ຂຶ້ນໄປແລ້ວ ຂຶ້ນໄປແລ້ວພຸ້ນ. ຕອນນີ້ເຮົາມາບ້ານຫຼັກ 35 ແລ້ວເນາະທຸກຄົນ. ໂອ້ຍ ຈົນບໍ່ເຫັນເນາະ ໄປນາກອຍມາ ແລ້ວກໍມາຫຼັກ 35 ຕໍ່ເນາະ. ຄລິບນີ້ແມ່ນມີສອງງານເລີຍທຸກຄົນ. ຕອນນີ້ລົດໄຖຂອງອັນ ມາຈາກເມືອງອຸທຸມພອນເນາະ ເພິ່ນເດີນທາງມາຈາກ ສອງງານເລີຍທຸກຄົນ ມື້ດຽວສອງງານເລີຍເນາະ. ຄລິບນີ້ມີສອງບ້ານເດີທຸກຄົນ ໃຜມັກບ້ານໃດແດ່ເນາະ. ນີ້ເດີນທາງມາແລ້ວເນາະ ທີມງານໜຶ່ງເນາະ ໜຶ່ງ ໄປ. ໂອ້ ງາມຫຼາຍ ງາມຫຼາຍ ພີ່ນ້ອງ ງາມຫຼາຍ ໂຫ ຂຶ້ນໄປແລ້ວ. ວ້າ ຈົນມືດທຸກຄົນ. ອັນນີ້ບັ້ງໄຟສຸດທ້າຍ ບັ້ງໄຟໃຫຍ່ ບັ້ງໄຟຮອບສຸດທ້າຍແລ້ວເນາະ. ຈົນມືດ ວ້າ ຈົນ 6 ໂມງມືດແລ້ວເດ້ນີ້. ເພື່ອເພິ່ນຊິຂຶ້ນກໍໃຈເຢັນຂະໜາດທຸກຄົນເລີຍ. ບັ້ງສຸດທ້າຍແລ້ວ ບັ້ງໄຟແສນ ມີບັ້ງດຽວເດ້ ເພື່ອຊິຂຶ້ນກໍບໍ່ໄດ້ແມ່ນງ່າຍ. ຕອນນີ້ບັ້ງໄຟໃຫຍ່ກຳລັງຊິຂຶ້ນ. ເດີ.